ມາຟັງສາລະຄະດີວິທະຍຸທີ່ມີຫົວຂໍ້ ສິ່ງແວດລ້ອມດີ ອາກາດສົດຊື່ນ ສຸຂະພາບແຂງແຮງ. ສິ່ງແວດລ້ອມແມ່ນສັບພະສິ່ງທັງຫຼາຍທີ່ມີຊີວິດ ແລະ ບໍ່ມີຊີວິດ ຊຶ່ງເກີດຂຶ້ນເອງຕາມທຳມະຊາດ ເຊັ່ນ ດິນ, ຟ້າ, ອາກາດ, ປ່າໄມ້, ແຫຼ່ງນ້ຳ ແລະ ເກີດຈາກມະນຸດສ້າງຂຶ້ນມາ ເພື່ອຮັບໃຊ້ເປົ້າໝາຍໃດໜຶ່ງ. ຕົວຢ່າງ, ເຄຫາສະຖານ, ເຮືອນຊານບ້ານຊ່ອງ, ໂຮງຈັກໂຮງງານ, ສະຖານທີ່ທ່ອງທ່ຽວ, ສວນສາທາລະນະ, ສິ່ງແວດລ້ອມອ້ອມຂ້າງຕົວເຮົາ ແລະ ອື່ນໆ ອີກຫຼາຍຢ່າງທີ່ມີສາຍກ່ຽວພັນເຊິ່ງກັນແລະກັນໃນດ້ານຕ່າງໆ, ນັບທັງດ້ານບວກ ແລະ ດ້ານລົບຕໍ່ກັບການດຳລົງຊີວິດ, ການຂະຫຍາຍຕົວ ແລະ ຄວາມຍືນຍົງຂອງມະນຸດ. ຊຸມື້ນີ້ຄົນເຮົາຫັນມາໃຫ້ຄວາມສົນໃຈຕໍ່ສຸຂະພາບຫຼາຍຂຶ້ນ, ຕ້ອງການກິນອາຫານປອດສານພິດ, ເວລາໃດກໍມີຄວາມຕ້ອງການພັກຜ່ອນຢ່ອນອາລົມ ຢູ່ບ່ອນທີ່ມີສິ່ງແວດລ້ອມດີໆ, ອາກາດສົດຊື່ນປອດໂປ່ງ, ເຊັ່ນ ມັກໄປອອກກຳລັງກາຍ ຫຼື ຍ່າງຫຼິ້ນຢູ່ຕາມສວນສາທາລະນະ, ສະຖານທີ່ແຄມນ້ຳ, ສະຖານທີ່ມີຕົ້ນໄມ້ດົກໜາ, ດອກໄມ້ທີ່ຂຽວງາມ. ແຕ່ຄຽງຄູ່ກັບຄວາມຕ້ອງການນັ້ນ, ການປະຕິບັດສິດ ແລະ ພັນທະຂອງຕົນເພື່ອປົກປັກຮັກສາສິ່ງແວດລ້ອມ, ການບົວລະບັດຮັກສາເພື່ອມາຮັບໃຊ້ການດຳລົງຊີວິດຂອງຄົນເຮົາໃຫ້ຢູ່ໃນສະພາບຍືນຍົງບໍ່ທັນສູງເທົ່າທີ່ຄວນ. ໃນຫຼາຍສິບປີທີ່ຜ່ານມານີ້, ຫຼາຍປະເທດໃນໂລກມີການຂະຫຍາຍຕົວດ້ານເສດຖະກິດສັງຄົມ, ໂດຍເນັ້ນການພັດທະນາດ້ານເຕັກໂນໂລຊີທີ່ທັນສະໄໝ ອອກມາຮັບໃຊ້ສັງຄົມນັບມື້ນັບຫຼາຍຂຶ້ນ. ແຕ່ໃນຂະນະດຽວກັນ, ພັດເປັນການທຳລາຍຊັບພະຍາກອນທາງທຳມະຊາດ, ສິ່ງແວດລ້ອມ, ອາກາດ, ເຮັດໃຫ້ເກີດມົນລະພິດຈາກການເຜົາຜານພະລັງງານ, ການປ່ອຍສານເຄມີຂຶ້ນສູ່ຊັ້ນບັນຍາກາດ, ສິ່ງເສດເຫຼືອຈາກໂຮງຈັກໂຮງງານ, ສິ່ງເສດເຫຼືອຈາກການຊົມໃຊ້ໃນຄົວເຮືອນ ກາຍເປັນຂີ້ເຫຍື້ອຊະຊາຍ ສົ່ງກິ່ນເນົ່າເໝັນ, ເຊິ່ງເປັນສາເຫດໜຶ່ງທຳລາຍສິ່ງແວດລ້ອມນັບມື້ນັບເສື່ອມໂຊມ ຮ້າຍແຮງຂຶ້ນໄປເລື້ອຍໆ, ຈົນກາຍເປັນບັນຫາທີ່ຈະຕ້ອງແກ້ໄຂໃນລະດັບໂລກແລ້ວ. ເວົ້າສະເພາະບັນຫາສິ່ງແວດລ້ອມຢູ່ປະເທດລາວເຮົານີ້ ກໍມີຜົນກະທົບບໍ່ໜ້ອຍ ດັ່ງທີ່ຫຼາຍຄົນຮູ້ກັນດີ. ບາງປີກໍເກີດພາຍຸ, ບາງປີນ້ຳຖ້ວມ ຫຼື ໄພແຫ້ງແລ້ງ, ອາກາດຮ້ອນອົບເອົ້າ, ມີບາງໂຮງຈັກໂຮງງານສົ່ງກິ່ນເໝັນ, ຄົນຈຳນວນບໍ່ໜ້ອຍຖິ້ມສິ່ງເສດເຫຼືອລົງຕາຄອງຮ່ອງນ້ຳ, ເຮັດໃຫ້ນ້ຳເປິເປື້ອນ, ການຖິ້ມຂີ້ເຫຍື້ອຊະຊາຍຕາມຖະໜົນຫົນທາງ, ລວມທັງການຈູດຂີ້ເຫຍື້ອຕາມດິນວ່າງໃນຕົວເມືອງ, ສຽງດັງຈາກຍານພາຫະນະ, ການປຸກອາຄານສູງໆ, ອາຍພິດຈາກເຮືອນແກ້ວ, ບັນຫາຂີ້ຝຸ່ນ ແລະ ອື່ນໆ. ຈາກສະພາບຄືແນວນັ້ນ, ເພື່ອປົກປັກຮັກສາສິ່ງແວດລ້ອມທີ່ດີ, ເຮັດໃຫ້ອາກາດສົດຊື່ນ ແລະ ສຸຂະພາບແຂງແຮງ, ເພື່ອຄວາມຢູ່ລອດປອດໄພຂອງປະຊາຊົນໝົດທຸກຄົນ, ພວກເຮົາຈົ່ງຮ່ວມແຮງຮ່ວມໃຈກັນປູກຕົ້ນໄມ້ໃຫ້ເປັນປ່າ, ເພື່ອຄືນສະພາບຄວາມອຸດົມສົມບູນໃຫ້ກັບທຳມະຊາດໂດຍໄວ. ໃນນັ້ນ, ພາກສ່ວນກ່ຽວຂ້ອງຄວນຈັດລະບົບເກັບຂີ້ເຫຍື້ອຢູ່ຫຼາຍພື້ນທີ່ໃຫ້ມີຄວາມສະອາດ, ອະນາໄມເສັ້ນທາງຕ່າງໆໃຫ້ປາສະຈາກຂີ້ຝຸ່ນ, ບົວລະບັດຮັກສາຕະຫຼາດໃຫ້ມີຄວາມສະອາດເປັນລະບຽບຮຽບຮ້ອຍດີຂຶ້ນ. ບັນດາໂຮງຈັກໂຮງງານ, ຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານຕ່າງໆ, ຊາວກະສິກອນຕ້ອງເພີ່ມທະວີຄວາມຮັບຜິດຊອບຂອງຕົນຕໍ່ການຈຳກັດສິ່ງເສດເຫຼືອຕ່າງໆ, ຈຳກັດການໃຊ້ສານເຄມີປູກພືດ, ຫ້າມປ່ອຍນ້ຳເປື້ອນ ແລະ ສານເຄມີລົງສູ່ດິນ ແລະ ແມ່ນ້ຳ, ເຮັດໃຫ້ປາຕາຍ, ທັງສົ່ງກິ່ນເນົ່າເໝັນໄປລົບກວນຄົນອື່ນ. ການຜະລິດສິນຄ້າອຸປະໂພກບໍລິໂພກຕ່າງໆ ຕ້ອງຄຳນຶງເຖິງຜົນກະທົບຕໍ່ສິ່ງແວດລ້ອມ ແລະ ຄວາມສົມສ່ວນກັບລະບົບນິເວດເປັນສຳຄັນ, ເພື່ອໃຫ້ສອດຄ່ອງກັບການພັດທະນາເສດຖະກິດສັງຄົມຍຸກໃໝ່, ແມ່ນບໍ່ສົ່ງຜົນກະທົບຕໍ່ສິ່ງແວດລ້ອມ, ມີຄວາມຍືນຍົງ, ບໍ່ມີຜົນກະທົບຕໍ່ຄົນຮຸ່ນຕໍ່ໄປ. ທັງປູກຝັງແນວຄິດໃຫ້ຄົນເຮົາປ່ຽນພຶດຕິກຳທີ່ເຫັນແກ່ໂຕກິນງ່າຍ, ຖິ້ມສະບາຍ, ໃຫ້ມາຮູ້ຈັກການກິນຢູ່ຮູ້ຄິດ, ເປັນມິດກັບສິ່ງແວດລ້ອມຫຼາຍຂຶ້ນ, ເພື່ອອາກາດບໍລິສຸດສົດຊື່ນ, ສຸຂະພາບແຂງແຮງຂອງໝົດທຸກຄົນ, ເຮັດໃຫ້ບ້ານເມືອງມີຄວາມສະອາດ, ເປັນລະບຽບຮຽບຮ້ອຍດີຂຶ້ນ, ເພື່ອຕ້ອນຮັບປີທ່ອງທ່ຽວລາວ 2018. ຕິໂທ ຄືມາຮົກຄັກແທ້ລະບາດນີ້? ແມ່ນຫຍັງລະແມ່ມັນເອີຍ? ກະເດັກນ້ອຍເຮົານີ້ລະ ດື່ມນ້ຳອັດລົມແລ້ວ ຖິ້ມກະຕຸກຢາງສະເຕັມໜ້າບ້ານນີ້ນະ. ໂອ້ຍ ຈັ່ງແມ່ນເນາະລູກເອີຍ ພາກັນດື່ມແລ້ວກະບໍ່ເກັບມ້ຽນໃຫ້ແດ່. ຂ້ອຍຊິໄປມ້ຽນດອກແມ່ມັນ ເຈົ້າມາແຕ່ງກິນຊະ. ເອີໆ ເອົ້າ ກະດີຄືກັນ. ແມ່ມັນເອີຍ ເອົາກາໄຟມາໃຫ້ແດ່. ເອົາໄປເຮັດຫຍັງລະ? ຊິຈູດກະຕຸກຢາງຖິ້ມນີ້ແຫຼະ. ຢ່າໃດ໋ ບໍ່ໄດ້ໃດ໋ ພໍ່ມັນ. ການຈູດຢາງທຸກຊະນິດນີ້ ມັນເປັນພິດຕໍ່ສິ່ງແວດລ້ອມ ແລະ ທຳລາຍສຸຂະພາບຂອງເຮົາອີກນຳໃດ໋. ແມ່ນຊະບໍ? ຄັນຊັ້ນເຈົ້າຊິເອົາໄວ້ເຮັດຫຍັງນີ້? ຂ້ອຍຊິເກັບທ່ອນໄວ້ຂາຍ ໃຫ້ເພິ່ນເອົາໄປຣີໄຊເຄິນມາໃຊ້ໃໝ່ຊັ້ນຕົວະ. ເອີໆໆ ຕາມໃຈເຈົ້າຊັ້ນນະ. ເມຍຂ້ອຍນີ້ຈະແມ່ນດີເນາະ ຕຸກຢາງກໍບໍ່ຍອມໃຫ້ຈູດຖິ້ມ ເກັບໄວ້ຂາຍເອົາເງິນ. ບໍ່ຈູດຢາງທຸກຊະນິດ ບໍ່ທຳລາຍລູກຂອງທ່ານ. ເລື່ອງວິທີການເນາະ ຫຼຸດຜ່ອນປະລິມານຂີ້ເຫຍື້ອ ມັນກໍມີຫຼາຍວິທີເນາະ ຖ້າວ່າພວກເຮົາໃສ່ໃຈເນາະ ໃສ່ໃຈເປັນຫ່ວງໂລກ ເປັນຫ່ວງສິ່ງແວດລ້ອມ ແລ້ວກໍເປັນຫ່ວງສຸຂະພາບຂອງໝົດທຸກຄົນ. ເພາະວ່າເວົ້າເລື່ອງຂີ້ເຫຍື້ອນີ້ແມ່ນເວົ້າເລື່ອງຄວາມເປິຄວາມເປື້ອນເນາະ ເວົ້າເລື່ອງເປັນສິ່ງ ຄັນບາງຄົນກໍເບິ່ງຂ້າມຫັ້ນແຫຼະເນາະ ເບິ່ງຂ້າມວ່າມັນບໍ່ແມ່ນຄວາມສຳຄັນ ຂີ້ເຫຍື້ອກໍຄືຖິ້ມ. ແຕ່ວ່າພວກເຮົາຄິດເບິ່ງເລິກໆເນາະ ບັນຫາຄວາມເປິຄວາມເປື້ອນ ມັນບໍ່ແມ່ນບັນຫາໄກໂຕຂອງພວກເຮົາ. ຍົກຕົວຢ່າງວ່າ ຄັນເຮົາເຮັດຄວາມເປິຄວາມເປື້ອນ ເຮົາເອົາຖິ້ມຂີ້ເຫຍື້ອໄປຖິ້ມຊະຊາຍລົງຕະຄອງຮ່ອງນ້ຳເນາະ ມັນກໍຊິສົ່ງຜົນໃຫ້ເກີດສະພາບແວດລ້ອມທີ່ບໍ່ດີເນາະ. ໜຶ່ງກໍເກີດມີພະຍາດ ເກີດມີສັດຕາຍ ປາຕາຍ ມີຫຍັງຕ່າງໆຫັ້ນເນາະ. ແລ້ວບາງເທື່ອເຮົາເອົາມາກິນເນາະ ມັນກໍຕິດຕໍ່ໄປ ມີຫຍັງ ຍົກຕົວຢ່າງຂີ້ເຫຍື້ອຕິດເຊື້ອນີ້ ຄັນເຮົາບໍ່ແຍກ ຄົນເກັບຂີ້ເຫຍື້ອຢູ່ສະໜາມ ບາງເທື່ອຈັບເງິນເນາະ ເອົາມາຊື້ກະລິງ ຕິດໄປ ຕິດໄປຕໍ່ກັນໄປຊີ້ຫັ້ນນະ ຊື້ໝາກໄມ້ ຈັບເງິນ ມັນໄປນຳເງິນ ໄປນຳຫຍັງ ມັນເປັນສື່ພາຫະນະນີ້. ສະນັ້ນແຫຼະ ກໍຢາກຂໍຮຽກຮ້ອງໃຫ້ທຸກຄົນເນາະ ຈົ່ງເປັນເຈົ້າການເນາະ. ຖືວ່າຄົນປັດຈຸບັນນີ້ມັນກໍຢູ່ໃນຍຸກພັດທະນາ ຍຸກສີວິໄລເບິດແລ້ວ ເຮົາກໍຮູ້ແລ້ວ ເລື່ອງພະຍາດ ເລື່ອງຄວາມສະອາດເນາະ ເລື່ອງຄວາມຈົບຄວາມງາມ ອັນນີ້ແມ່ນໃຜກໍມັກເບິດ ແຕ່ວ່າຜູ້ທີ່ຈະປະຕິບັດຫັ້ນມັນມີໜ້ອຍ. ສະນັ້ນກໍຂໍຮຽກຮ້ອງໃຫ້ທຸກຄົນຫັ້ນແຫຼະ ຈົ່ງຕື່ນຕົວສະໝັກໃຈຫັ້ນແຫຼະເນາະ ເປັນເຈົ້າການນຳກັນເນາະ. ເຮັດແນວໃດ ເລີ່ມຈາກຕົວເອງນີ້ກ່ອນເນາະ ເຮັດແນວໃດເພື່ອໃຫ້ຫຼຸດຜ່ອນປະລິມານຂີ້ເຫຍື້ອນີ້ແຫຼະ. ຢູ່ບ້ານຢູ່ເຮືອນກະເສຍສະຫຼະເນາະ ໜຶ່ງເຮັດເປັນຖັງແຍກຂີ້ເຫຍື້ອຫັ້ນແຫຼະ ຄືກະຕຸກນ້ຳ ຖົງຢາງນີ້ ພວກແກ້ວ ພວກກະປ໋ອງນີ້ເນາະ ຂາຍໄດ້ໝົດເນາະ. ຖ້າທ່ານແຍກ ແລ້ວເອົາບໍລິຈາກໃຫ້ພວກມາເກັບຂີ້ເຫຍື້ອນະ ອ້າຍນ້ອງເກັບຂີ້ເຫຍື້ອເຂົາກໍເອົາເນາະ ບໍ່ເກັບຄ່າຂົນສົ່ງ ຖືວ່າເປັນການໃຫ້ທານ ແລ້ວກໍເປັນການຫຼຸດຜ່ອນປະລິມານຂີ້ເຫຍື້ອອີກເນາະ. ແລ້ວບັນຫາເສດອາຫານ ຜັກຕ່າງໆຫັ້ນ ຄັນບໍ່ໄດ້ລ້ຽງສັດເນາະ ຄັນຜູ້ໃດລ້ຽງສັດກໍເອົາໃຫ້ສັດໃຫ້ຫຍັງກິນໄປ ເປັດ ໝູ ໝາ ເປັດ ໄກ່ ແມ່ນຫຍັງກໍກິນໄດ້ເນາະ ຖ້າແຍກ. ແລ້ວອັນທີ່ມັນຖິ້ມຫັ້ນກໍຈະຫຼຸດໜ້ອຍລົງເນາະ. ພະຍາຍາມໝູນໃຊ້ຂີ້ເຫຍື້ອທີ່ມີຢູ່ໃນຄົວເຮືອນຂອງຕົວເອງຫັ້ນ. ນອກນັ້ນ ການໄປຕະຫຼາດຕະລີແມ່ນຫຍັງຕ່າງໆ ໃຫ້ໃຊ້ກະຕ່າເນາະ ບໍ່ຢາກໃຫ້ອັນໃດກໍໃສ່ຖົງຢາງ ໃສ່ຖົງຢາງຊີ້ນະ ກັບມາບ້ານກໍເຕັມແຕ່ຖົງຢາງ. ອັນນີ້ກໍຢາກໃຫ້ຫຼຸດຜ່ອນເນາະ ຄືຫຼາຍໆປະເທດເພິ່ນກໍແມ່ນ ດຽວນີ້ເພິ່ນລົນນະລົງເນາະ ການນຳໃຊ້ກະຕ່າ ຫຼືວ່າຖົງທີ່ວ່າບໍ່ມີມົນລະພິດຫັ້ນນະ. ຄິດວ່າອັນນີ້ກໍຢາກໃຫ້ພວກເຮົາກໍເປັນເຈົ້າການນຳກັນ ຫຼຸດຜ່ອນການໃຊ້ຖົງຢາງພລາສຕິກເນາະ. ກໍຄືເຮົາຮູ້ແຫຼະ ການຍ່ອຍສະຫຼາຍຂອງມັນໃຊ້ເວລາຫຼາຍສິບກວ່າປີ ມັນຈຶ່ງສາມາດຍ່ອຍສະຫຼາຍໄດ້ເນາະ. ຄັນຈູດກໍຂິວ ສ້າງຜົນກະທົບຕໍ່ເລື່ອງສິ່ງແວດລ້ອມອີກ. ອັນນີ້ກໍຢາກໃຫ້ພວກເຮົາເປັນເຈົ້າການນຳກັນເຈົ້າ. ຊັ້ນພ້ອມນີ້ເນາະ ກໍຢາກຂໍຮຽກຮ້ອງໃຫ້ທັງຜູ້ທີ່ໃຊ້ລົດໃຊ້ຖະໜົນ ໂດຍສະເພາະແມ່ນລົດໂດຍສານ ແລະ ລົດສ່ວນຕົວ ຫຼືວ່າລົດບັນທຸກອື່ນໆເນາະ ໃນການຮັກສາຄວາມສະອາດຊ່ວຍກັນນີ້. ຜ່ານມາເຮົາກໍເຫັນມີປາກົດການ ເປັນຫຍັງຢູ່ຕາມຖະໜົນຫົນທາງຄືມາມີຂີ້ເຫຍື້ອຢາຍຫຼາຍແທ້ເນາະ. ຖ້າທ່ານສັງເກດ ຄືທຸກມື້ນີ້ແມ່ນທາງ 13 ໃຕ້ເນາະ ຢູ່ແຄມທາງຫັ້ນຈະມີຖົງຢາງ ມີກະປ໋ອງນ້ຳ ມີຫຍັງຕ່າງໆ ເຈ້ຍທິດຊູ ກະດາດ ມີຫຍັງຕ່າງໆເນາະ. ນອກຈາກຂີ້ເຫຍື້ອຄົນໄປລັກຖິ້ມ ຍັງມີພວກນີ້ເກີດຂຶ້ນເປັນດອກເຫັດຂາວຢູ່ແຄມຖະໜົນຫົນທາງ. ຜ່ານມາພວກເຮົາກໍໄດ້ຈັດຕັ້ງເອົາທັງພໍ່ແມ່ປະຊາຊົນໄປຊ່ວຍເກັບ ເກັບບໍ່ຮອດເດືອນກໍເກີດຂຶ້ນມາອີກເນາະ. ອັນນີ້ແມ່ນເກີດຈາກຄວາມບໍ່ເອົາໃຈໃສ່ເນາະ ຂອງທັງລົດໂດຍສານແດ່ເນາະ ເພິ່ນກິນອີ່ມແລ້ວ ແລ້ວເພິ່ນກໍດຶກ ແກ່ງອອກນອກ. ສະນັ້ນແລ້ວກໍຂໍຮຽກຮ້ອງໃຫ້ຜູ້ປະກອບການທີ່ເຮັດໜ້າທີ່ບໍລິການເລື່ອງການໂດຍສານນີ້ແຫຼະ ບໍ່ວ່າຈະເປັນລົດເມບໍ ລົດຂົນສົ່ງ ລົດຫຍັງຕ່າງໆ ໃຫ້ມີກະຕ່າຂີ້ເຫຍື້ອເນາະ ໃຫ້ມີກະຕ່າຂີ້ເຫຍື້ອ ແລ້ວກໍມີປ້າຍຕິດໃສ່ຢູ່ລົດຫັ້ນວ່າ ຫ້າມຖິ້ມຂີ້ເຫຍື້ອລົງຈາກລົດເນາະ. ຖ້າຫາກວ່າພົບເຫັນຖືກປັບໃໝ ແລະແມ່ນທາງຜູ້ທີ່ຖິ້ມຫັ້ນຈະຕ້ອງໄດ້ຮັບຜິດຊອບເອງ ເພາະວ່າຢູ່ໃນລະບຽບຢູ່ໃນນີ້ເຮົາກໍມີເນາະ ຖືວ່າລົດບັນທຸກ ລົດໂດຍສານ ມີຫຍັງຕ່າງໆ ຖ້າວ່າຖິ້ມຂີ້ເຫຍື້ອອອກຈາກນອກລົດເທື່ອໜຶ່ງ ພວກເຮົາປັບໃໝ 100,000 ກີບ. ແຕ່ວ່າຜ່ານມາພວກເຮົາຈັບບໍ່ໄດ້ເນາະ ແຕ່ວ່າລະບຽບເຮົາມີ ແຕ່ວ່າແກ່ງຖິ້ມໄປແລ້ວກໍແລ້ວ ນຳບໍ່ໄດ້ ຈັບບໍ່ເຫັນວ່າລົດຄັນໃດ ຜູ້ໃດເຮັດ. ສະນັ້ນແຫຼະ ຕໍ່ໄປນີ້ເນາະ ພວກເຮົາກໍຄິດວ່າໃນຍຸກນີ້ກໍເປັນຍຸກທັນສະໄໝ ການນຳໃຊ້ IT ເຂົ້າມາກໍມີຫຼາຍເນາະ ກໍຄິດວ່າພວກເຮົາກໍມີເຟສ ເພຈຂອງພວກເຮົາເນາະ ມີເຟສບຸກແດ່ ມີເວັບຂອງພວກເຮົາ ລະຖ້າຫາກວ່າທ່ານໃດເນາະ ທີ່ນຳໃຊ້ກ້ອງຕິດລົດ ຖ້າວ່າເຫັນຮູບພາບນີ້ກໍສົ່ງມາໃຫ້ພວກເຮົາແດ່ເນາະ. ພວກເຮົາກໍໜຶ່ງ ລະແມ່ນພວກເຮົາກໍຊິດຳເນີນຈັດຕັ້ງປະຕິບັດລະບຽບວິໄນຫັ້ນແຫຼະ ຕໍ່ຜູ້ລະເມີດເນາະ ຕໍ່ຜູ້ກະທຳຜິດ. ອັນສອງມາກໍຢາກເອົາເພິ່ນມາລົງຂ່າວຫັ້ນແຫຼະເນາະ ຢາກໃຫ້ສັງຄົມໄດ້ຮູ້ວ່າຜູ້ໃນແບບນີ້ ລົດຄັນນີ້ ພາກສ່ວນນີ້ເນາະ ຄັນວ່າຈັບບຸກຄົນບໍ່ໄດ້ກໍຊິເດືອດຮ້ອນໄປຮອດທັງລົດ ເຈົ້າຂອງລົດເນາະ ຫຼືວ່າຜູ້ປະກອບການເຮັດໜ້າທີ່ໂຕນີ້ແຫຼະ. ອັນນີ້ກໍຊິເປັນວິທີການໜຶ່ງເພື່ອຫຼຸດຜ່ອນເນາະ ຫຼຸດຜ່ອນບັນຫາເລື່ອງຂີ້ເຫຍື້ອຊະຊາຍຢູ່ແຄມຖະໜົນຫົນທາງນີ້. ໄປຫຼາຍບ້ານຫຼາຍເມືອງນີ້ເພິ່ນກໍບໍ່ມີໃດ ແຕ່ວ່າບາງເຂດ ສ່ວນຫຼາຍເຂດທີ່ມີລົດໂດຍສານພວກເຮົານີ້ກໍຖືວ່າອັນນີ້ຍັງ ຜູ້ໂດຍສານເຮົານີ້ແຫຼະ ຍັງບໍ່ເປັນເຈົ້າການເທື່ອ. ສະນັ້ນກໍຮຽກຮ້ອງໃຫ້ທາງເຈົ້າຂອງຜູ້ປະກອບການໃຫ້ມີກະຕ່າຂີ້ເຫຍື້ອເນາະ ຢູ່ໃນລົດຂອງຕົວເອງ. ລົດສ່ວນຕົວກໍຄືກັນ ບໍ່ແມ່ນກິນອີ່ມແລ້ວ ແລ້ວກໍຊິດຶກອອກໄປ ສູບຢາແລ້ວ ບາງທ່ານນັ້ນສູບຢາແລ້ວກໍດຶກກິດກອກຢາອອກໄປ ອັນນີ້ກໍຫຼາຍເນາະ ທັງຂັບລົດທັງສູບຢາ ບາງເທື່ອກິດກອກຢານ້ອຍໆ ຄັນມັນບໍ່ດັບ ໄປຖືກຫຍ້າ ໄປຖືກຂີ້ເຫຍື້ອຢູ່ ຜູ້ຖິ້ມກໍຖິ້ມຂີ້ເຫຍື້ອ ຜູ້ຖິ້ມກອກຢາກໍຖິ້ມ ໄປຈູດໄປໄໝ້ກັນນີ້ກໍແຮ່ງບໍ່ເປັນສິ່ງທີ່ບໍ່ດີເນາະ ແລ້ວກໍເປັນຜົນສະທ້ອນອັນຕໍ່ສິ່ງແວດລ້ອມ. ອັນນີ້ກໍຖືວ່າແມ່ນບັນຫາ ອັນນີ້ກໍຂໍຮຽກຮ້ອງແນວນັ້ນເນາະເຈົ້າ. ໂອ້ຍ ຮ້ອນ ຮ້ອນ ອາກາດຄູ່ມື້ນີ້ເປັນຫຍັງຄືມາຮ້ອນແທ້? ຊິບໍ່ໃຫ້ຮ້ອນແນວໃດ? ຂອງແນວວ່າສິ່ງແວດລ້ອມທຳມະຊາດຖືກທຳລາຍ ເຮັດໃຫ້ສະພາບດິນຟ້າອາກາດມີການປ່ຽນແປງ. ໂອ້ຍ ອັນແຕ່ກີ້ແຕ່ກ່ອນກໍຍັງບໍ່ຮ້ອນປານນີ້ ແຕ່ດຽວນີ້ຕິ ຮ້ອນກໍຮ້ອນ ພ້ອມຍັງມີມົນລະພິດນຳອີກ. ກໍຍ້ອນວ່າແຕ່ກ່ອນສະພາບແວດລ້ອມທຳມະຊາດຍັງມີຄວາມອຸດົມສົມບູນ, ແຕ່ດຽວນີ້ປ່າໄມ້ອັນດົກໜາໄດ້ຖືກທຳລາຍຢ່າງໜັກໜ່ວງ, ເຮັດໃຫ້ສະພາບດິນຟ້າອາກາດມີການປ່ຽນແປງບໍ່ຖືກຕ້ອງຕາມລະດູການ. ໂອ້ ແມ່ນໄດ໋ເນາະ, ທັງໝົດເຫຼົ່ານັ້ນກໍຍ້ອນຄົນເຮົາເອງເປັນຜູ້ທຳລາຍສະພາບແວດລ້ອມທຳມະຊາດ, ຈຶ່ງເຮັດໃຫ້ອາກາດຮ້ອນອົບເອົ້າຈັ່ງຊີ້. ແມ່ນແລ້ວ, ສະນັ້ນພວກເຮົາໝົດທຸກຄົນ ຈົ່ງມາຮ່ວມແຮງຮ່ວມໃຈກັນປົກປັກຮັກສາສິ່ງແວດລ້ອມທຳມະຊາດ ໃຫ້ຄົງຢູ່ຄູ່ກັບລາວຕະຫຼອດໄປ. ໂລກເຮົາຈະສົດໃສ ຖ້າຫາກທຸກຄົນຮ່ວມໃຈກັນປົກປັກຮັກສາສິ່ງແວດລ້ອມ.